ສະພານໄມ້ 20 ປີ 20 ກວ່າປີ ດອກເບິດແລ້ວນະພີ່ນ້ອງເອີຍ. ໂອ້ ສຽວ. ສຳລັບຄລິບນີ້ ບ່າວພອນກໍມາຢູ່ທີ່ສະພານໄມ້ ເພາະວ່າບ່າວພອນ ແລະກໍບ່າວຫຼ້າເນາະພີ່ນ້ອງ ເພາະວ່າມີພາລະກິດໜຶ່ງເນາະ ກໍຄືມີທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດເນາະ ເພິ່ນສົມທົບເຂົ້າມາໃນການຊື້ປູນ ຫຼືວ່າຊື້ຊາຍ ຊື້ຫຍັງກໍຕາມແຕ່ເນາະພີ່ນ້ອງ ເພື່ອຈະມາສ້ອມແຊມສະພານໄມ້ຂ້າມໄປໝູ່ບ້ານ ຫຼາຍໆໝູ່ບ້ານເນາະ. ເວລາຍາມຝົນນີ້ກໍຊາວບ້ານກໍອາໄສທ່ຽວໂຕນີ້ແຫຼະເນາະພີ່ນ້ອງ. ຖ້າຍາມແລ້ງລົດໜັກກໍລົງຜູ້ໄດ້ຢູ່ເນາະ. ກວ່າຈະໄດ້ສະພານຊ່ຳນີ້ບໍ່ແມ່ນທຳມະດາເດ້ພີ່ນ້ອງ. ຊຶ່ງບ່າວພອນກັບບ່າວຫຼ້າກໍຊິໄດ້ເອົານ້ຳເອົາໃນໄປແຈກອັນຊາວບົງຊາວບ້ານຜູ້ທີ່ມາເຮັດສະພານຂ້າມນີ້ກ່ອນເນາະ. ໄປພີ່ນ້ອງ. ນີ້ແຫຼະ ລົດໜັກນີ້ບໍ່ສາມາດມາໄດ້ເດ້ນີ້. ແກ່ໄດ້ ລາກໄດ້ສະເພາະຕົ້ນດຽວ. ທາງທີ່ດີນະ ບໍ່ຮອດໂຕນ ກໍເພື່ອຄວາມປອດໄພເນາະ. ສະຫວ່າງ. ສະບາຍດີ ສະບາຍດີ. ໄປເອົາຫີນແລ້ວກໍມາລຽນ ມາລຽນ ມາລຽນ ແລ້ວກໍເອົາປູນຮອດໄປເລີຍ. ໂດຍ ແມ່ນໆໆ ຖືກຕ້ອງ. ເຈື່ອນເຂົ້າມາເນາະ. ວ່າມັນຕ້ອງໃນນັ້ນ ມັນຈັ່ງ ໂດຍ ແຈກກັນ. ຊ່ອຍກັນ. ເອົາເນາະ ຊຶ່ງພອນກໍຊິໄດ້ມາສອບຖາມທາງເພິ່ນ. ຂົວນີ້ເຮັດມາຈັກປີລະ? ໂອ້ຍ ນັບແຕ່ປີ 2002 ພຸ້ນແຫຼະ. 2002 ພຸ້ນ. ໂດຍ. ປາດໂທ້ ແຕ່ສະໄໝເຂົາຕັ້ງຈຸດສຸມ ຂົວນີ້ໄດ໋ ປີເຂົາຕັ້ງຈຸດສຸມເນາະ. ໂດຍ ທາງເຈົ້າເມືອງບຸນເກີດ ເກດຫົງສາ ເປັນຜູ້ກໍ່ຕັ້ງ. ເຈົ້າຂອງອັນນັ້ນ ເຈົ້າເມືອງກໍຍັງເສຍແລ້ວ. ໂອ້ ຜູ້ນຳພາຊີ້ນຳຕົວນີ້ຫັ້ນນະ. ໂດຍ ໂດຍ ໂດຍ. ແຕ່ຫຼາຍລົບຫຼາຍຕາ ເພາະວ່າເພກໍຫຼາຍເທື່ອແລ້ວ ເພນະ ແຕ່ວ່າ ປີກາຍນີ້ກໍສ້ອມຕະຫຼອດ ປີຫັ້ນນະ. ເພາະວ່າເປັນຫຍັງຈັ່ງວ່າແປງ ເພາະວ່າຫ້ວຍເປັນຫ້ວຍນ້ຳທີ່ວ່າຫ້ວຍໃຫຍ່ແດ່ຫັ້ນນະ ມັນນ້ຳຫຼາຍ. ແລ້ວກໍມັນນ້ຳກໍມັນໄຫຼແຮງຫວ່າງນີ້ຫັ້ນນະ. ມັນຈັ່ງສາມາດວ່າເພ ແຕ່ວ່າຍ້ອນວ່ານ້ຳຈິດນ້ຳໃຈຫຼາຍຄົນ ປະຊາຊົນ ເຕົ້າໂຮມພະສາມັກຄີ ແປງແຕ່ລະປີ ກໍອີງໃສ່ຄວາມວ່າມັນຈຳເປັນເດ້. ຈຳເປັນ ຫຼືມັນຫຼາຍໝູ່ບ້ານ ຈຳເປັນຫຼາຍໝູ່ບ້ານ ການສັນຈອນ ທີ່ສັນຈອນນີ້ມັນມີແຕ່ເມືອງພີນເນາະ. ໂດຍ ເມືອງທ່າປາງທອງ. ໂດຍ ເມືອງນ້ຳໃສ. ຫຼັກໆກໍຄືຄວາມເຈັບເປັນນັ້ນແຫຼະ. ເຈັບເປັນເວລາເປັນໄສ້ຕິ່ງບໍ່ ເກີດລູກບໍ່ ມັນເພາະວ່າໄປໃຊ້ບໍລິການສຸກສາລາຢູ່ຈຸດສຸມນີ້. ຖືກຕ້ອງ ຖືກຕ້ອງ ແມ່ນ. ຖ້າວ່າບໍ່ມີຕົວນີ້ກໍ ໂອ້ຍ ຍາກ ຍາກຍາມຝົນເນາະ. ກໍເປັນຈຳນວນເງິນຢູ່ 200 ໂດລາເນາະ. ທ່ານກໍບໍລິຫານຊື້ປູນເນາະ. ຊື້ປູນ ເຈົ້າ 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 ຊື້ປູນ. ອັນນ່າ ແນວໃດທີ່ມັນບໍ່ພໍກັນ ຕະປູ ຕະປູຫຍັງເດີ. ໃຊ່ ໃຊ່ ໂດຍ ໂດຍ ໂອ້ຍ ຂໍຂອບໃຈນຳ ຂໍຂອບໃຈນຳ ໃຈດີ ໂອ້ ນຳຜູ້ໃຫຍ່ໃຈດີເດີ ຕູ້ເອເດີ. ເຈົ້າ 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 ເອົາ ຂໍຂອບໃຈເດີ. ໃຫ້ຢູ່ດີມີແຮງ ມີຄວາມສຸກຕະຫຼອດໄປ ການເດີນທາງໄປມາກໍໃຫ້ສະດວກ ໜ້າທີ່ການງານກໍໃຫ້ສຳເລັດຕາມໜ້າທີ່ຂອງທີ່ວາງໄວ້ນັ້ນ. ເອົາ ຂໍຂອບໃຈ. ແມ່ຕູ້ຄຳບຸນເຮືອງເນາະ. ມອບໜ້າທີ່ການງານໃຫ້ເຈົ້າເຮັດຕໍ່ໄປເລີຍເນາະ. ໃຊ່ ຂອບໃຈເດີ. ໂອເຄນະພີ່ນ້ອງ ຫຼັງຈາກມອບເງິນໃຫ້ທາງນາຍບ້ານເນາະ ຊຶ່ງປ້າພອນກະຊິພາມາເບິ່ງທາງດ້ານລ່າງເນາະ. ປ້າພອນອ່ານຕ່ຳເນາະ ອ່ານວ່າ ສະພານໂຕນີ້ປະມານ 7-8 ປີ ທີ່ຈິງບໍ່ແມ່ນນະພີ່ນ້ອງ 20 ກວ່າປີແລ້ວ ຕັ້ງແຕ່ຕັ້ງຈຸດສຸມເພິ່ນວ່າເນາະພີ່ນ້ອງ. ປາດໂທ້ ກໍຖືວ່າໃຊ້ງານຄຸ້ມເດ້ພີ່ນ້ອງເອີຍ. ເຊິ່ງເພິ່ນກໍບອກວ່າແປງເທົ່າໃດເທື່ອແລ້ວເນາະພີ່ນ້ອງ. ສູງນະພີ່ນ້ອງ ຈາກທີ່ບ່າວພອນກະນີ້ປະມານ 7-8 ແມັດນະພີ່ນ້ອງ ຖືວ່າສູງເນາະ. ໂອ້ ດອກເບິດແລ້ວນະພີ່ນ້ອງນີ້. ໂອ້ ສຽວ. ໂອເຄນະພີ່ນ້ອງ ເຊິ່ງບ່າວພອນກະ